ກິນເຂົ້ານີ້ແມ່ນກິນເຂົ້າຢູ່ໃນເລີຍ. ສ່ວນອາເຕີຍນີ້ເຮົາຈະບໍ່ປຸກບໍ່ກວນເລີຍ ບໍ່ໃຫ້ລາວຍິນເນາະ ສິ່ງທີ່ເຮົາໄດ້ຍິນຫັ້ນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະເຂົ້າປ່າຄືເກົ່າ ມາໃຊ້ຊີວິດໃນປ່ານີ້ແຫຼະ ຫາຢູ່ຫາກິນ ຫຼືວ່າມານອນປ່າ. ແລະ ຕອນນີ້ນີ້ຂ້ອຍຊິອອກໄປຕັດອັນໄມ້ພຸງກ່ອນ ຕັດໄມ້ພຸງ ຕັດກະບັງນີ້ແຫຼະ. ເອົາກະບັງນ້ອຍໆ. ຕັດເອົາສອງສາມກະບັງກໍໜ້າຈະພໍແລ້ວ. ກະບັງສີ່ບັງເຮົາມັດໄວ້ບ່ອນດຽວ ແຕ່ລະບັງເຮົາຕັກນ້ຳເຕັມ. ຕອນນີ້ຂ້ອຍກະຍ່າງມາຮອດທີ່ພັກທີ່ຂ້ອຍໄດ້ເຮັດໄວ້ ທີ່ພັກໃນອັນໂພງດິນນະ. ສຳລັບຄືນນີ້ນີ້ ຂ້ອຍຈະມາພັກມານອນຢູ່ນີ້ ພານ້ອງອາເຕື້ອຍມານອນນຳກັນ. ເຮົາມາເບິ່ງວ່າມັນເປ່ເພບ່ອນໃດແດ່ ທີ່ພັກທີ່ເຮົາໄດ້ສ້າງໄວ້ຄັ້ງກ່ອນ. ນ້ອງເຕື້ອຍກໍກຳລັງອອກໄປຊອກຟືນ. ຟືນເກົ່າກໍຍັງຢູ່ນີ້. ຫຍ້າທີ່ເຮົາປູນີ້ບໍ່ມີອີ່ຫຍັງທີ່ມັນເປ່ເພນະ. ໂອ້ ທຸກຄົນ ອັນນີ້ມີແປກໆ ໜ້າຈະແມ່ນສັດປ່າມາຂວັດນີ້ ມັນຂວັດເປັນຮູເປັນຮູ. ນີ້ຮອຍມັນ. ແມ່ນອີ່ຫຼີ ສັດປ່າມັນມາຢູ່ນີ້ ແຕ່ວ່າມັນມາຄ່ອນຂ້າງດົນແລ້ວ. ໂອ້ ອັນນີ້ເປ່ເພເນາະ ກໍບໍ່ຫຼາຍດອກ. ເບື້ອງນີ້ນີ້ຍັງຢູ່ນີ້ ແຕ່ວ່າມັນຫ່ຽວແຫ້ງແລ້ວ ໃບໄມ້ທີ່ຂ້ອຍປົກ. ຕັດເອົາໃບໄມ້ໂຕໃໝ່ອີກມາປົກເສີມກັບໂຕເກົ່າ. ເອົາໄມ້ມາເຕັງໄວ້ ເພື່ອບໍ່ໃຫ້ມັນປິວໄປ. ລຽບຮ້ອຍ ສຳລັບອັນທີ່ພັກຂອງເຮົາ ເຮົາແປງຄືນ ມີແຕ່ໃບໄມ້ເນາະ ເຮົາຕັດມາປົກຄືນ. ແຕ່ຊິເອົາເຄື່ອງເຂົ້າໄປໃນເລີຍ ຫຼືວ່າເອົາຜ້າບັດປູກ່ອນບໍ່? ເອົາຜ້າບັດປູກ່ອນ ແລ້ວຈຶ່ງເອົາເຄື່ອງເຂົ້າໄປ. ສອງຄົນນອນກໍບໍ່ຄັບດອກ ເພາະວ່າເຮົາຂຸດຄັ້ງກ່ອນກໍຄ່ອນຂ້າງກວ້າງ ພໍດີສອງຄົນນອນຫັ້ນແຫຼະ. ດຶງຈ້ຳເລີຍພຸ້ນ. ຜ້າບັດຢູ່ນີ້ຍັງຍາວ. ແບບນີ້ ໂອເຄ ບາດນີ້ ເອົາໄວ້ຢູ່ໃນເລີຍ. ສ່ວນກະພ້ານີ້ ຕັ້ງໄວ້ຢູ່ນອກບໍ່? ຢູ່ນອກກໍໄດ້ກະພ້າ ເພາະວ່າມັນມີຕີນອັນນີ້ເນາະ ເຄື່ອງໜັກ ຢ້ານວ່າຜ້າບັດມັນມີໂອກາດຈີກ. ໃນກະທົງຫັ້ນກໍມີແຕ່ເຄື່ອງບ່ອນນອນນີ້ແຫຼະ ຜ້າຫົ່ມ ແລ້ວກໍມີດອກໄຟຢູ່ຫັ້ນ. ເຂົ້າໜຽວ ເຮົາມາຈາກບ້ານ ມາໄວ້ໃນໝໍ້. ສຳລັບເຂົ້າທີ່ເຮົາກິນຕອນແລງວັນນີ້ນີ້ແມ່ນເຮົາລາມໃສ່ກະບັງນີ້ແຫຼະ. ດົນແລ້ວບໍ່ໄດ້ກິນເຂົ້າລາມ ກໍເລີຍວັນນີ້ຈັດໄປ. ຮົາລາມແບບນີ້ ເຮົາກໍຕ້ອງໝ່າໄວ້ຄືກັນເດ້ ຖ້າວ່າເຮົາບໍ່ໝ່ານີ້ ມັນຈະບໍ່ສຸກງ່າຍ. ໃສ່ກະບັງນ້ອຍເພື່ອມັນສຸກໄວ ຖ້າວ່າກະບັງໃຫຍ່ນີ້ມັນສຸກຍາກ. ກະບັງທີ່ຂ້ອຍຍັດເຕັມນີ້ ຂ້ອຍເອົາໄປລາມເລີຍເນາະ. ສີ່ບັງເຮົາຕັດ ແຕ່ວ່າບໍ່ຮູ້ວ່າເຮົາຊິຍັດເບິດບໍ່ແຕ່ລະບັງ. ວິທີລາມບັງເຂົ້ານີ້ ເຮົາລາມແຕ່ນີ້ກ່ອນ ລາມແຕ່ນີ້ສ່ຳໃດສ່ຳໜຶ່ງຈົນສຸດຮອດນີ້ ເມື່ອສຸດແລ້ວເຮົາຈຶ່ງຄ່ອຍລາມແຕ່ນີ້ຂຶ້ນເທິງອີກ ລາມໃຫ້ລະອຽດ ໃຫ້ມັນສຸກລະອຽດເລີຍ. ໂອ້ ສຽງໝາເຫົ່າທຸກຄົນ ໜ້າຈະແມ່ນໝາຂອງນາຍພານ ນາຍພານອອກຫາກິນແນ່ນອນ. ໝາເຫົ່ານີ້ຟັງເບື້ອງນັ້ນ ເບື້ອງປ່າດົງຕຶບຫັ້ນ ຄືຊິແມ່ນຄົນອອກຫາກິນ. ເພາະວ່າປ່າທີ່ເຮົາມານອນອັນນີ້ກະມີສັດປ່າ ຄົນອອກຫາກິນກະຄ່ອນຂ້າງຫຼາຍ. ເຮົາລາມເຂົ້າສອງກະບັງອັນນີ້ກະໃຊ້ເວລາຄ່ອນຂ້າງດົນເດ້ທຸກຄົນ ອາເອື້ອຍຈົນນອນຫຼັບເລີຍ. ສອງບັງອັນນີ້ກໍໜ້າຈະສຸກແລ້ວ ລາມອີກບັງທີສາມ. ສ່ວນບັງອັນນີ້ນີ້ແມ່ນກະບັງນ້ຳເນາະ ເຮົາຄິດວ່າສີ່ກະບັງ ແຕ່ວ່າອາເອື້ອຍເພິ່ນຍັດຫວ່າງກີ້ໄດ້ແຕ່ສາມກະບັງ ພໍດີເຂົ້າເບິດ ເຂົ້າທີ່ເຮົາມາໃນໝໍ້. ກະບັງທີ່ເຮົາລາມສຸກແລ້ວນີ້ ເຮົາຈະຜ່າເລີຍເນາະ ຕອນມັນຍັງອຸ່ນ ເມື່ອມັນເຢັນມັນຍາກເນາະ ເຂົ້າມັນຈະຕິດໃສ່ກະບັງ ຜ່າໄວ້ຕອນມັນອຸ່ນ. ໂອ້ ກະບັງອ່ອນແບບນີ້ແຫຼະທຸກຄົນເອີຍ. ໂອ້ ເຂົ້າຄືເຮົາໜຶ້ງຄືກັນໄດ໋ ອ່ອນດີ. ຫຼືວ່າຊິດຶງແບບນີ້ຊະ ນີ້ ກະບັງອ່ອນນີ້ດຶງແບບນີ້ເອົາ. ບ່ອນມັນໄໝ້ນີ້ມັນຈະຕິດໃສ່ບັ້ງ ຖ້າວ່າບໍ່ໄໝ້ນີ້ມັນອອກງ່າຍຢູ່. ກະບັ້ງເຂົ້າທີ່ເຮົາລາມມານີ້ກໍໜ້າຈະສຸກແລ້ວ. ເບິ່ງບັ້ງມັນຫ່ຽວແລ້ວ. ຮຽບຮ້ອຍສຳລັບເຂົ້າທີ່ເຮົາລາມ. ຂອງກິນນີ້ໃຫ້ອາເຕື້ອຍເປັນຜູ້ເຮັດ. ພໍດີເຮົາເຮັດຂອງກິນສຸກກະ 6 ໂມງຍ່າງແລ້ວ. ກິນເຂົ້ານີ້ແມ່ນກິນເຂົ້າຢູ່ໃນເລີຍ. ຢູ່ນີ້ມັນບໍ່ພຽງ, ບ່ອນເຮົາຂຸດນີ້ມັນພຽງ. ຕອນແລງວັນນີ້ນີ້ເປັນພາເຂົ້າພິເສດເນາະ ໄດ້ກິນເຂົ້າຫຼາມ. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ເຂົ້າຫຼາມນີ້ຫອມອີ່ຫຼີ ຫອມຈາກກະບັງ ກະບັງອ່ອນໆ. ຂ້ອຍຫາກິນຢູ່ດອກປາດຸກ. ຖ້ວຍໝໍ້ອັນນີ້ກໍຂອງພີ່ເດເພິ່ນໃຫ້. ບໍ່ວ່າຈະເປັນຜ້າບັດອັນນີ້ ກະເປົາອັນນີ້ກໍແມ່ນຂອງເພິ່ນ. ໂຕນີ້ນີ້ເຮົາປະໃນໃຈເລີຍ. ກຽມຫຼັບກຽມນອນແລ້ວທຸກຄົນເອີຍ. ໂຕນີ້ນີ້ປະເບື້ອງນີ້ ເບື້ອງຫົວດອກໄຟນີ້. ສອງຄົນນີ້ພໍດີນອນເລີຍ. ຄວາມກວ້າງຂອງໂພງດິນອັນນີ້ ມັນເປັນໂພງທີ່ນ້ຳຝົນມັນໄຫຼເນາະ, ນ້ຳຝົນໄຫຼເຂົ້າມາ. ພໍດີຂ້ອຍມານີ້ ຂ້ອຍກໍຂຸດແຕ່ເບື້ອງນີ້ ຂຸດເບື້ອງນີ້ ແລ້ວກໍຂວດດິນອອກ ປັບໃຫ້ໜ້າດິນມັນສະເໝີເນາະ. ປິດໄຟນີ້. ສ່ວນຟືນທີ່ເຮົາກໍ່ໄວ້ຢູ່ເບື້ອງຕີນນີ້ ເຮົາຈະບໍ່ປິດເລີຍເນາະ, ສຸມແບບນີ້ແຫຼະ ໃຫ້ມັນມີຄວັນມັນອອກມາຕະຫຼອດ. ຖ້າວ່າມັນມອດນີ້ ມີໂອກາດສັດມັນຈະຍ່າງເຂົ້າມາທີ່ພັກທີ່ນອນຂອງເຮົາ. ເຮີ້ຍ ທຸກຄົນ ທຸກຄົນຍິນບໍ່ສຽງ? ຮະ ສຽງຮ້ອງ ສຽງຮ້ອງຝັ່ງພຸ້ນນັ້ນ. ຮະ ເຮົາຊິກ້າລຸກໄປເຍືອງຢູ່ບໍ່? ຮະ ໂອ້ ຕາຍ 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 ທຸກຄົນເອີຍ. ຄັນວ່າເຮົານອນຄົນດຽວນີ້ຊັອກແນ່ນອນເດ້ທຸກຄົນເອີຍ. ສ່ວນອາເຕີຍນີ້ເຮົາຈະບໍ່ປຸກບໍ່ກວນເລີຍ ບໍ່ໃຫ້ລາວຍິນເນາະ ສິ່ງທີ່ເຮົາໄດ້ຍິນຫັ້ນ. ຄັນລາວຍິນແຮງລາວຢ້ານອີກ. ມີແຕ່ເຮົາຊິນອນຕໍ່ອີກທຸກຄົນ. ເຮົານອນສອງຄົນໜ້າຈະບໍ່ມີບັນຫາດອກ. ຄັນຄົນດຽວນີ້ເຮົາຢ້ານເດ້ທຸກຄົນເອີຍ. ແຕ່ສອງຄົນນີ້ກະຖືວ່າໄຄແດ່ໜ້ອຍໜຶ່ງເນາະ.